ນັ້ນ ພໍ່ໃຫຍ່ມາຮອດ ເພິ່ນມາຮອດເດ້ພໍ່ໃຫຍ່ເອີຍ. ປໍ ຄົນຫຼໍ່ຊິໄປເຢັນເຫຼົ້າບໍ່ບາດນີ້. ຫັ້ນໆ ປໍ ໂຕ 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 ມາແລ້ວນັ້ນນະ. ຫັ້ນ ພໍ່ໃຫຍ່ຊິລົງໄປຖາມແລ້ວເດ້ ວ່າຖາມຂ່າວຖາມຄາວໄດ້ບາດນີ້. ອໍ ໂຕເນາະ. ໂອ້ ພໍ່ແຫຼະຊິລົງໄປເບິ່ງກັບພໍ່ແມ່ພີ່ນ້ອງ ບໍ່ເຄີຍເຫັນຈັກເທື່ອເດ້ນີ້ຫາເດ້. ໂອ້ ນັ້ນ ເປັນໃດພໍ່ໃຫຍ່? ຄັກຢູ່ບໍ່ພໍ່ໃຫຍ່? ໄປຍວກພໍ່ໃຫຍ່ ໄປຍວກພໍ່ໃຫຍ່ເອີຍ. ໂອ້ ໂຕ ພໍ່ແມ່ພີ່ນ້ອງເອີຍ. ຄັກຂະໜາດພຸ້ນ. ໂອ້ ທ່າໃດກໍມີພໍ່ແມ່ພີ່ນ້ອງ. ໂອ້ ທາງນັ້ນກໍ ໂອ້ ໂຕ. ເປັນຈັ່ງໃດພໍ່ໃຫຍ່ ເປັນຈັ່ງໃດ? ຄຶກຄື້ນຫຼາຍ. ຄຶກຄື້ນບໍ່? ຄຶກຄື້ນຫຼາຍ. ບໍ່ໄດ້ເຂົ້າໄປຍວກບໍ່ພໍ່ໃຫຍ່? ບໍ່ໄດ້ຍ່າງເຂົ້າກຸ່ມບໍ່? ໄປຍ່າງມາແຕ່ພໍ່ໃຫຍ່. ເສຍແຕ່ບໍ່ມີແມ່ຍິງເນາະ. ພອນບາດນີ້ ໂອ້ຍ ສາວມາພອນເດ້ ໄປຫອມແກ້ມໝູ່ຢູ່ບ້ານ. ແມ່ນບໍ່ພໍ່ໃຫຍ່? ເອີ ມີຜູ້ຍິງ ມີຜູ້ສາວ. ດຽວບໍ່ແລະຊິຍ່າງໄປເບິ່ງໃກ້ໆ ໄວ້ພີ່ນ້ອງເອີຍ. ໂອ້ ແກ້ງນີ້ໂຫດເລີຍພີ່ນ້ອງເອີຍ. ບັດນີ້ພາໄປໃກ້ໆ ພີ່ນ້ອງ. ປະເພນີລາວໃຫ້ພີ່ນ້ອງ. ຈົບແລ້ວບາດນີ້ເນາະ. ປໍ ຈົບແລ້ວພຸ້ນ. ຜູ້ສາວກໍແຊວໆຢູ່ ຜູ້ສາວກໍ. ບາດນີ້ພໍ່ໃຫຍ່ຊິໄປນຳບໍ່ບາດນີ້? ໄປນຳບໍ່ພໍ່ໃຫຍ່? ຫັ້ນ ບໍ່ມີຜູ້ຍິງ. ຫັ້ນ ມາສຳພາດ ເອີ ສຳພາດບໍ່ເປັນຫຍັງເຮົາ ເພາະມັນນັ້ນໆ ຫັ້ນ. ອໍ ໂຕ ສະບາຍດີໄດ້ເດີ ສະບາຍດີເດີແມ່ເດີ. ເອີ ສະບາຍດີເດີ. ອໍ ມີຕົ້ນເງິນຕົ້ນທອງນຳບໍ່ນີ້? ໄປຮອດໃສແລ້ວແມ່ມື້ນີ້? ຍັງ ກຳລັງ ເອີ ຍັງບໍ່ຮອດບ້ານບໍ່? ໂອ້ ໂດຍ ຜູ້ປ້າຜູ້ນີ້ງາມຜູ້ນີ້. ອໍ ໂຕ ເອີ ຍັງໂສດບໍ່ພໍ່ໃຫຍ່? ຍັງໂສດພໍ່ໃຫຍ່? ເອີ ຍັງໂສດບໍ່? ເອີ ເປັນພໍ່ໃຫຍ່ ມັກເຈົ້າພໍ່ໃຫຍ່ ຍັງໂສດໄດ໋ເມື່ອກີ້ນີ້. ຫຼືຊິລົງທາງນີ້ກໍໄດ້. ໂດຍ ພໍ່ໃຫຍ່ຊິລົງວັດບໍ່ພໍ່ໃຫຍ່ນີ້? ລົງວັດແລ້ວ ລົງວັດຕໍ່ເນາະ. ມັນ ເອີ ລາງເທື່ອມັນມີນັ້ນມີນີ້ ເຮົາກໍລົງໄປໝູ່ໄປທານ. ໂດຍ ມາບຸນກໍໃຫ້ມັນມີກຸສົນແດ່ຈັກໜ່ອຍ. ແມ່ນແລ້ວພໍ່ໃຫຍ່ ມາເອົາບຸນຕ້ອງເອົາບຸນເນາະພໍ່ໃຫຍ່ເນາະ. ເອີ ມາບຸນແມ່ນບໍ່? ບັດເມືອ ໂດຍ ໝູ່ຖາມວ່າເປັນໃດເຮີ້ຍໄປບຸນນະ. ເອີ ກອງບຸນຈັກກອງໃນວັດ ນັ້ນບໍ່ຮູ້ບາດນີ້ ໃນວັດນັ້ນ. ເອີ ຈັກແຫຼະເພິ່ນວ່າ ອັນນີ້ເນາະ ອັນນັ້ນໄປຫຼິ້ນຊື່ໆ ພໍພຽງວ່າໄປຫາກິນໃນເຮືອນ ເຮືອນນີ້ເນາະ. ແມ່ນ ແລ້ວເມືອຜູ້ນັ້ນນະ ອັນນີ້ເຮົາລະຮູ້ຈັກວ່າບຸນແລ້ວກໍລົງໄປວັດຈັກກ່ອນ. ໂອ້ ມີກອງບຸນເທົ່ານັ້ນກອງເນາະ ກອງບວດເທົ່ານັ້ນ ກອງຫົດເທົ່ານີ້ເນາະ. ໂດຍ ພໍ່ໃຫຍ່ ຈັ່ງຊີ້ນາ ແລ້ວກໍຟັງເບິ່ງເພິ່ນໂຄສະນາປ່າເຖື່ອນ. ໂອ້ ຈັ່ງຊັ້ນຈັ່ງຊີ້ລູກຫຼານເອີຍ ອັນນັ້ນເຮົາໄປບຸນແທ້. ໄປບຸນລະຫາວ່າພໍພຽງແຕ່ວ່າໄປຫຼິ້ນ ໄປຫາກິນຕາມເຮືອນຄົນ ເອີ ລະໄດ້ ຫາກແຕ່ວ່າ ໂດຍ ມັນບໍ່ໄດ້ຫຍັງຫັ້ນນະ. ໂດຍ. ສົມມຸດວ່າ ຄັນວ່າໄປບຸນແລ້ວກໍມັນຮູ້ຈັກວ່າບຸນ ວ່າ ໂອ້ ບຸນບ້ານນີ້ມີກອງບຸນເທົ່ານັ້ນກອງ. ໂອ້. ກອງບວດເທົ່ານັ້ນກອງ ກອງຫົດເທົ່ານັ້ນກອງເນາະ. ໂອ້ ປະເພນີບ້ານນີ້ຈົບງາມເດ້ວ່າຊັ້ນນະ. ຊັ້ນນະ ບໍ່ແມ່ນວ່າໄປລະ. ຄັນໄປບຸນນີ້ຕ້ອງຮູ້ເບິດເນາະຕູ້ເນາະ. ໂອ້ ຕ້ອງຮູ້. ແມ່ນ ຜູ້ລາງຄົນເມືອຮອດເຮືອນເນາະ ເປັນໃດ ໄປມາໃສມື້ນີ້ນະ ມາແຕ່ບຸນ. ກອງບຸນຈັກກອງເຮີ້ຍ ບຸນບ້ານນັ້ນ. ໂອ້. ຈັກແລ້ວບໍ່ຮູ້ໃດ. ອັນນັ້ນບໍ່ແມ່ນໄປບຸນ ໄປຫຼິ້ນ ເນາະ ໄປຫຼິ້ນ ໄປຫຼິ້ນອັນນັ້ນ. ຄັນວ່າໄປບຸນແລ້ວນະ ມັນຕ້ອງຮູ້ຈັກນີ້ນະ ບໍ່ແມ່ນວ່າຊິບໍ່ຈັກເນາະ. ເຮົາໄປເຮົາກໍເບິ່ງ ບ້ານນີ້ ແລ້ວໄປຖາມເນາະ ເຮົາບໍ່ຈັກກໍດີ ບໍ່ເຮີ້ຍ ອັນນີ້ກອງບຸນຈັກກອງນີ້ບ້ານ ເທົ່ານັ້ນກອງ ກອງບວດເດ້ ກອງບວດເທົ່ານັ້ນ ກອງຫົດເດ້ ໂອ້ ກອງຫົດເທົ່ານັ້ນນະນະ. ໃຫ້ຮູ້ເບິດເນາະພໍ່ໃຫຍ່ເນາະ. ມັນຈັ່ງຮູ້ ອັນນັ້ນນະ ໄປບຸນແທ້ອັນນັ້ນ. ແລ້ວເຮົາກໍມີ 10 ມີ 20 ເນາະ ໄປໝູ່ນະ ໝູ່ນຳຫັ້ນແຫຼະເນາະ ໝູ່ກອງນັ້ນ 10 ກອງນີ້ຫ້າ ກໍແລ້ວແຕ່ເຮົາມີນະ ໃຈສັດທາ ໃຈສັດທານະ ບໍ່ແມ່ນໄປແຫຼະ ໄປແລ້ວໄປເມືອ ໂອ້ຍ ຮອດຍາມເມືອແລ້ວເມືອ ບັດເມືອຮອດເຮືອນ ເຮືອນຊານແລ້ວ ເມືອນອນເບິ່ງ ໄປບຸນນີ້ ຈັກກອງບຸນຈັກກອງເນາະ ບໍ່ຈັກ. ໂອ້ ບໍ່ໄດ້ບຸນແລ້ວພໍ່ໃຫຍ່ ເປັນຈັ່ງໃດ. ບາງເທື່ອກໍມີໝູ່ຖາມເດ້ເນາະ. ເອົາແລ້ວ ຫຍັງແດ່ບັດວ່າ. ຈັກໜ້ອຍອັນ ຜູ້ສາວໂທມາແຕ່ພຸ້ນ ອັນຕູ້ກ້ອນວ່າຊັ້ນ. ເຈົ້າໄປບຸນບ້ານນັ້ນ ກອງບຸນຈັກກອງເນາະ ວານນີ້ນະ. ຈັກແລ້ວ ຂ້ອຍກໍບໍ່ໄດ້ເບິ່ງໄດ໋ ເພາະວ່າແທ້ໂຕບໍ່ໄດ້ລົງວັດອັນນັ້ນນະ. ໂອ້. ຈັ່ງຊີ້ນະ. ນັ້ນເນາະພໍ່ໃຫຍ່ເນາະ. ກໍວ່າລົງວັດລົງວານັ້ນ ເຮົາກໍຕ້ອງເບິ່ງກອງບຸນເທົ່ານັ້ນກອງ ກອງຫົດເທົ່ານັ້ນກອງ ກອງບວດເທົ່ານັ້ນກອງເນາະ. ແລ້ວກໍຖາມເຂົາລາຍລະອຽດນັ້ນ ມັນຈັ່ງເປັນໄປບຸນ. ອັນນີ້ມັນໄປແລ້ວບໍ່ຈັກໜ້າຈັກຫຼັງ ມັນບໍ່ແມ່ນໄປບຸນ ໄປຫາກິນ ເຂົາວ່ານະ. ເຂົ້າແລ້ວບໍ່ວັດນະ ຍັງບໍ່? ຍັງບໍ່ໄດ້ເຂົ້າ ໄດ້ຊິລົງວັດໄດ້ບັດນີ້ໄດ໋. ໂອ້ ລົງວັດບໍ່ບັດນີ້? ລົງວັດໄດ້ບັດນີ້ໄດ໋ ລົງໄປເບິ່ງວັດ. ເອົ້າ ເບື້ອງໜຶ່ງໝູ່ເຈົ້າກໍມາແຕ່ໄກເນາະ. ແມ່ນ ແລ້ວກໍລົງໄປເບິ່ງປະເພນີນະ. ແມ່ນໆ. ປະເພນີບ້ານນີ້ມັນເປັນແນວໃດ? ບ້ານນີ້ເປັນແນວໃດເນາະ? ບ້ານນີ້ມັນເປັນແນວໃດ ບ້ານນັ້ນມັນເປັນແນວໃດ ໃຫ້ຮູ້ຈັກປະເພນີ. ໂດຍໆ. ຈັ່ງຊີ້ໃດ໋ ບັດໝູ່ເຈົ້າເມືອ ເຂົາກໍຊິຖາມ ເປັນໃດເຮີ້ຍ ໄປບຸນບ້ານນັ້ນ ຄືກັນກັບບ້ານ ເຮົາ ຈັ່ງວ່າແຫຼະ ຄືກັນບໍ່ກັບບ້ານເຮົານີ້ ບໍ່ຈັກ ບໍ່ໄດ້ລົງຮອດວັດ. ແມ່ນ ເນາະ. ອັນເຫັນບໍ່? ໂອ້ ແນວນັ້ນ ຊີ້ນະ ຈັ່ງວ່າລົງໄປເບິ່ງປະເພນີບ້ານເມືອງເນາະ ປະເພນີລາວ ມັນເປັນແນວໃດ? ຍັງຖືບຮອຍຕາວ່າຮອຍປູມາຢູ່ບໍ່? ຫຼືວ່າງົມງວາຍໄປ? ເຫັນບໍ່ປີນັ້ນ? ປີນັ້ນຍາມະຫາມາແຕ່ວຽງຈັນເນາະ ມາເຮັດບຸນຢູ່ໜອງໄຮ ແປວ່າລຶບລ້າງກໍແມ່ນໄດ໋ຫັ້ນໃດ໋ ມັນຈະມາເກີດຟ້າເກີດຝົນເກີດພາຍຸມາ. ໂອ້. ເພາະບ້ານເຊືອບ້ານນັ້ນນະ ຕາຍຜູ້ໜຶ່ງໄດ໋ຢູ່ຫັ້ນໃດ໋. ປາໂຕ ງ່າມະຂາມຫັກລົງທັບ ປາເທ ບໍ່ຈັກ ໂພດເນາະ ທັບພໍ່ບ້ານເຊືອນາກ້ອຍຫ້ວຍພຸ້ນ. ໂອ້. ເຫັນບໍ່? ມັນເປັນພາຍຸບໍ່ຕູ້ ຫຼືວ່າ ເຄື່ອງ 10 ເຄື່ອງ 100 ເອົາລົງໃຫ້ເຮັດເຄື່ອງ 10 ເຄື່ອງ 10 ເອົາລົງຄືເຄື່ອງຫ້າ. ໂອ້ ໂອ້ ຜິດເນາະ ທຳມະດາ. ມັນບຸນພະເວດມັນຕ້ອງເຄື່ອງພັນໃດ໋. ໂດຍໆ. ມັນຈັ່ງໄດ້ໃດ໋. ອໍ ເຄື່ອງພັນ. ອັນນີ້ບໍ່ ຂ້ອຍຍ່າງອອກມາແມ່ນບໍ່ ເຊືອນີ້ລົງແປ້ງຄັກແນ່ແຫຼະເນາະ ໄປບຸນ ບັດຝົນຕົກມາ ໂອ້ໂຫ ຈຳກະຂີ້ເຖົ້າມາພົກ. ໂອ້ ແນວນັ້ນນະ. ໂອ້ຍ ໄປມຸບຢູ່ໃນເງົາຄາມເບິດມື້ມື້ນັ້ນ ລົມຕຶດໆໆມາຕາຍຄັກໆ ບາດນີ້ ບໍ່ເຫັນພໍ່ເຫັນແມ່ຄັກວ່າມື້ນີ້ເນາະ. ແນວນັ້ນໃດ໋ເລື່ອງເຮັດນີ້. ແມ່ນ. ຈັ່ງວ່າບໍ່ໃຫ້ປະໂບລານ ໂບລານນີ້ມັນເກົ່າແກ່ ພາເຮົາເຮັດນຳພາ ບຸນນີ້ກໍດີ ບໍ່ແມ່ນທຳມະດາເດ້ບຸນພະເວດ. ແມ່ນແລ້ວພໍ່ໃຫຍ່. ເພິ່ນເຊີນຜູ້ເທວະບຸດເທວະດາພຸ້ນລົງມາເປັນສັກຂີພະຍານແມ່ນບໍ່ແລະ? ແມ່ນ. ພຸ້ນມີຫຍັງແດ່ ພະເວດນີ້ມັນມີອັນຕາພາມແມ່ນບໍ່? ໂດຍ. ມີເບິດຄູ່ອັນນັ້ນແຫຼ້ວ ອັນຢູ່ໃນບຸນພະເວດມັນ ຫຼາຍອັນພັນຢ່າງເນາະພໍ່ໃຫຍ່ເນາະ. ພັນຢ່າງ ເອົາເຄື່ອງພັນ. ບັດນີ້ລະລຶບລ້າງ ຊັ້ນເຮັດຊັ້ນນັ້ນກໍໄດ້ດອກ ຍາມຫານັ້ນ. ໂອ້ ຕໍ່ລົດມັນພາຍຸມາກັບທີ່ໂລດແລ້ວ. ມື້ໃນມື້ນັ້ນລະບໍ່ພໍ່ໃຫຍ່? ເອົາ ແຫ່ພະເວດບໍ່ທັນຮອດວັດຊ້ຳ ມັນພາດມາໂລດ. ໂອ້ ລຽບຮ້ອຍເນາະພໍ່ໃຫຍ່ເນາະ. ບ້ານຫ້ວຍເມົານີ້ກໍເທື່ອໜຶ່ງແລ້ວໃດ໋ນີ້ ມັນເກີດນີ້ ບໍ່ແມ່ນນັ້ນໃດ໋ ແລ້ວຖ້າຮູ້ຜູ້ທີ່ຜ່ານໄປນີ້ ມັນຜິດພາດບໍ່ຕູ້? ຮະ? ຜິດພາດບໍ່ ຈັ່ງວ່າເປັນແນວ ນັ້ນ? ມັນຜິດແລ້ວ ຄັນຜິດແລ້ວເອົາໂລດໃດ໋ ຄົນຕາຍແລ້ວ. ມັນເກີດກາລະກິນີເນາະພໍ່ໃຫຍ່ເນາະ. ເອົາແລ້ວ ແນວບໍ່ດີເດ້ ລຶບລ້າງ ມັນບໍ່ຄວນແມ່ນລຶບລ້າງ. ເອົາ ໂອເຄພໍ່ໃຫຍ່ ດຽວລົງວັດອີກເນາະ ເນາະ ບ່າວເຈີດເນາະ. ໂອເຄພໍ່ໃຫຍ່ເອີຍ ບາດນີ້ກໍພໍ່ໃຫຍ່ກໍຊິໄດ້ລົງວັດ ບ່າວແຫຼະກັບທີມງານກໍຊິລົງໄປເບິ່ງຢູ່ວັດມີຫຍັງແດ່ເນາະ ພໍ່ແມ່ພີ່ນ້ອງ. ຕິດຕາມຕອນຕໍ່ໄປເດີ ພໍ່ແມ່ພີ່ນ້ອງເດີ.